ສິ່ງທີ່ທຸກຄົນເຫັນຢູ່ນີ້ບໍ່ແມ່ນເຂົາຢືນຟ້ອນ ຫຼືວ່າເຂົາຢືນເບິ່ງດາລາເດີທຸກຄົນ, ແຕ່ເປັນການຢືນເກາະກຸ່ມກັນເນາະ, ເພາະວ່າເກີດແຜ່ນດິນໄຫວຢ່າງຮຸນແຮງເນາະ, ສາມາດວັດຄວາມແຮງໄດ້ເຖິງ 7.4 ເຣິກເຕີທຸກຄົນ. ເຫດການນີ້ເກີດຂຶ້ນເມື່ອວັນທີ 10 ສິງຫາ ປີ 2026 ເນາະ ຢູ່ທີ່ພາກຕາເວັນຕົກຂອງປະເທດໂຄລຳເບຍເນາະທຸກຄົນ, ເຮັດໃຫ້ມີຜູ້ເສຍຊີວິດເຖິງ 111 ຄົນ ແລ້ວກໍມີອາຄານບ້ານເຮືອນ ໂຮງໝໍ ໂຮງຮຽນຕ່າງໆເນາະ ເກີດລັກຫັກພັງໂຄງສ້າງພື້ນຖານ ຫຼືວ່າໂຄງລ່າງພື້ນຖານເນາະ ກໍເຮັດໃຫ້ມີຄວາມເສຍຫາຍຢ່າງໜັກໜ່ວງນະທຸກຄົນ. ເຫດການຄັ້ງນີ້ກໍຖືວ່າສ້າງຄວາມເສຍຫາຍໃຫ້ແກ່ປະເທດໂຄລຳເບຍຢ່າງໜັກໜ່ວງນະທຸກຄົນ. ຖືວ່າປີນີ້ເປັນປີທີ່ອັນຕະລາຍຫຼາຍເນາະ, ເປັນປີທີ່ທົ່ວປະເທດ ຫຼືວ່າທົ່ວປະເທດໃນໂລກນີ້ໄດ້ຮັບຜົນກະທົບຈາກໄພທຳມະຊາດຢ່າງໜັກໜ່ວງນະທຸກຄົນ, ບໍ່ວ່າຈະເປັນປະເທດລາວ ປະເທດຕ່າງໆເນາະ ໄດ້ຮັບໄພທຳມະຊາດ ຮັບຜົນກະທົບຈາກໄພທຳມະຊາດນີ້ຖືວ່າໜັກໜ່ວງນະທຸກຄົນ. ກໍເຫດການຄັ້ງນີ້ຖືວ່າຍັງມີຜູ້ຕິດຢູ່ໃຕ້ຊາກທີ່ປະຫຼັກຫັກພັງເນາະ, ຍັງບໍ່ສາມາດຊ່ວຍອອກມາໄດ້ເບິດເນາະທຸກຄົນ, ແຕ່ລາຍງານເບື້ອງຕົ້ນກໍມີຜູ້ເສຍຊີວິດເຖິງ 111 ຄົນເລີຍນະ.